ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ໄປ ພາພໍ່ດາວໄປເບິ່ງແດ່ປະ. ທີນີ້ກໍເພິ່ນມາແຈ້ງວ່າມີງົວເສຍຊີວິດ ງົວຕາຍຢູ່ພາກຫ້ວຍນີ້ພີ່ນ້ອງເອີຍ ເລີຍຊິໄປຕາມ ຊິໄປປະກາດຫາເຈົ້າຂອງ ເພາະວ່າມັນບໍ່ມີໃຜມາມ້ຽນ. ຫາກະຊິມີອັນນັ້ນພີ່ນ້ອງ ໄຟດັບແຕ່ວານນີ້ ມັນຊິຄົບ 24 ຊົ່ວໂມງແລ້ວ ໄຟຍັງບໍ່ມາຢູ່ ໄຟຟ້າດັບ. ໄປເບິ່ງກ່ອນພີ່ນ້ອງເອີຍ ງົວໃຜກະແຖວບ້ານນີ້ແຫຼະ ກະຊິງົວແຖວຄົນແຖວບ້ານນີ້ແຫຼະ ເຂົາຫາກຍັງບໍ່ທັນຮູ້ຈັກ ຫຼືວ່າຮູ້ຈັກແລ້ວ ຫຼືຈັ່ງໃດ ກະຊິພາໄປເບິ່ງຜົນງານຂອງຝົນຕົກມື້ວານນີ້ພີ່ນ້ອງເອີຍ ນ້ຳຫົງເບິດເລີຍ. ປະມານອາທິດໜ້າຈັ່ງຊິໄຖຫຸດ ໄຖຫຸດຕະກ້າພີ່ນ້ອງ ຫຸດຕະກ້າຕຽມໄວ້ແລ້ວ ໄປຕົກກ້າຫວ່ານກ້າ. ໄຟຟ້າບໍ່ມາກະຫຍັງກະຍາກແດ່ ຄລິບກະບໍ່ໄດ້ລົງໃຫ້ເບິ່ງພີ່ນ້ອງເອີຍ. ຕອນນີ້ກະຕາມຫາເຈົ້າຂອງງົວຊະກ່ອນ ງົວເຂົາຕາຍ ໃຫ້ເຈົ້າຂອງເຂົາມາເກັບມ້ຽນ. ເຈົ້າຂອງນາເພິ່ນເອົາຂຶ້ນມາວານ ເພິ່ນຂຶ້ນມາບອກວ່າມີງົວຄົນຕາຍ ປະກາດຫາໃຫ້ແດ່ວ່າຊັ້ນ ປະກາດຫາເຈົ້າຂອງໃຫ້ແດ່. ອັນນີ້ກໍຢ້ານໂລກອັນນັ້ນແຫຼະພີ່ນ້ອງ ໂລກທີ່ເປັນຕາຢ້ານ ຄືເວົ້າແຫຼະ ມັນຕິດຕໍ່ຄົນ ແລ້ວກໍຄົນກໍເສຍຊີວິດຍ້ອນ ເປັນຕາຢ້ານ. ໃຫ້ນ້ອງເນີຍພາໄປເບິ່ງ ນ້ອງນາຊາ ເພິ່ນມາບອກແລງວານນີ້ແຫຼະພີ່ນ້ອງເອີຍ ບອກແລ້ວ ເຮົາກໍວ່າຊິໄປຖ່າຍອັນຮູບ ແລ້ວຊິປະກາດລົງເຟສບຸກ ແຕ່ວ່າຝົນມາຕັດບາດນີ້ ຝົນຕົກຢູ່ເບິດມື້ ຝົນຕົກຢູ່ເບິດຄືນ ຖ້າວ່າຈົນທ່ຽງຄືນຈຶ່ງໄດ້ຢຸດຝົນກໍໄດ້. ກໍເລີຍບໍ່ໄດ້ມາຖ່າຍຮູບຫາເຈົ້າຂອງ ມັນເລີຍບໍ່ໄດ້. ຕອນນີ້ມັນກໍເບັງອືດລະ. ຝົນຕົກມາກໍໃບໄມ້ກໍເລີ່ມຂຽວພີ່ນ້ອງ ເພາະວ່າຫຍັງ ແຖວເຂດເຮົານີ້ເຂດທີ່ແລ້ງກວ່າໝູ່ພີ່ນ້ອງເອີຍ. ຫາກະຕົກແຮງນີ້ແຫຼະ ຝົນນະ ຈັ່ງວ່າມີໃບໄມ້ຂຽວຂຶ້ນມານີ້. ຄັນຊັ້ນກະແລ້ງຢູ່ນີ້ແຫຼະ ແລ້ງຢູ່ນີ້ເບິດ. ເຫັດປວກກະທາງອື່ນອອກ ທາງເຮົານີ້ມັນຊິອອກແລ້ວຈັ່ງໃດ ຂີ້ດິນໄງ່ກຸ້ມໆຢູ່ ມື້ວານນີ້ນະ. ແລ້ວກະ ແລ້ວຊິຫາມາຕາມຫາເຈົ້າຂອງ ຄືວ່າບາງຄົນເຂົາເຈົ້າກໍຍັງບໍ່ຮູ້ ງົວເສຍກໍຍັງຕາມຫາບໍ່ເຫັນ. ບາງທີກໍຄິດວ່າຢ້ານມັນໄປນຳງົວ ໄປນຳຊຸມອື່ນ ແຕ່ທີ່ຈິງມັນຕາຍແລ້ວ. ເຮົາກໍມາຈັບອຶ່ງແຖວນີ້ແຫຼະມື້ຄືນນີ້ ເອົາມາຈັບອຶ່ງແຖວນີ້ແຫຼະ ແຕ່ວ່າໄດ້ອຶ່ງ 13 ໂຕ. ໂອ້ ນ້ຳ ນ້ຳຫຼາຍອີ່ຫຼີ. ການຫາເຈົ້າຂອງກ່ອນ. ງົວກໍງົວແມ່ບໍ? ງົວແມ່. ກັບຄືວ່າແຫຼະ ງົວຊ່ວງນີ້ໜ້າແລ້ງແລ້ວມັນກໍອຶດນ້ຳກິນ ບາງທີມັນກໍຕາຍຍ້ອນມັນຫິວນ້ຳ ບາງທີກໍຕາຍຍ້ອນໂລກຮ້ອນໃນ ຫຼາຍໂລກ ຫຼາຍແນວ. ນ້ຳມັນ ແຕ່ກີ້ມັນບໍ່ໄດ້ມີເນາະ ວານມັນຊິມີນ້ຳໃນໃສ? ເລີຍ. ຕາຍແຕ່ເຫິງເຕີບລະ ສອງມື້ ສອງມື້ລະ. ນອນເກເດຢູ່ເນາະ. ຄືມາຕາຍ ຈັກວ່າຍັງມິດໃສ່ໝໍ້ອີກ ຈົນເບັງລະ. ບໍ່ແມ່ນງົວແຖວບ້ານນີ້ບໍ? ຈັ່ງວ່າ ເບັງລະ. ເດີພີ່ນ້ອງ ມາເຫັນລະ ໂອ້ຍ ບໍ່ກ້າກິນຊີ້ນເລີຍບາດນີ້ ຢ້ານຫ້ອງກັບຕິວອ່ອນ. ເມືອກ່ອນ ກໍໂພສລົງເຟສບຸກໄວ້ແລ້ວພີ່ນ້ອງ ຕາມຫາເຈົ້າຂອງ ແຕ່ວ່າເຈົ້າຂອງນາລາວກໍຊິຈູດແລ້ວແຫຼະ ເພາະວ່າມັນບໍ່ມີໃຜມາເອົາເດ້ ບໍ່ມີໃຜຕິດຕໍ່ ບໍ່ມີໃຜຖາມຂ່າວອີ່ຫຍັງເລີຍ. ກະຢ້ານລະ ຍາມນີ້ມາລະ ມັນຢາກມີເປັນໂລກເປັນອີ່ຫຍັງ ຕາຢ້ານ. ຄັນໄຟບໍ່ດັບ ຝົນບໍ່ຕົກ ວານນີ້ກະອາດຊິຕາມຫາເຈົ້າຂອງໄດ້ແລ້ວລະ ແຕ່ວ່າໄຟກະດັບ ຝົນກະຕົກ ແບັດກະເບິດ ເຮັດຫຍັງບໍ່ໄດ້ ເນັດກະບໍ່ມີ ພີ່ນ້ອງເອີຍ. ຈະແມ່ນວ່າບໍ່ຢູ່ບ້ານນອກຄັກບ້ານນອກແດ່ ໄຟກະດັບ ແບັດກະເບິດ ອິນເຕີເນັດກະບໍ່ມີ ພໍແຕ່ໄຟດັບແລ້ວຈົບເລີຍ. ຕອນນີ້ກະດັບໄປຢູ່ເກືອບຮອດ 20 ຊົ່ວໂມງແລ້ວ ຍັງບໍ່ມີການແກ້ໄຂເລີຍ ງຽບອິ້ມຊິມຢູ່. ໄດ້ຍິນຂ່າວວ່າຊ່ວງບ່າຍໆ ພຸ້ນວ່າຊັ້ນ ພຸ້ນ. ຕອນນີ້ມັນກະບ່າຍໂມງປາຍແລ້ວ ມາຫຼືບໍ່ມາລະ? ຄືເວົ້າແຫຼະ ຄັນໄດ້ດັບແລ້ວ ຄັນໄດ້ດັບກາງຄືນ ຫຼືວ່າຍາມແລງ ເຂົາບໍ່ສົນໃຈດອກ. ມີແຕ່ຕື່ນເຊົ້າມາພຸ້ນລະ ຈັ່ງໄປຫາໝ່ອງແກ້ໄຂ. ໄດ້ຍິນວ່າລົມແຮງ ໄມ້ຫັກໃສ່ສາຍໄຟຂາດ ຈັກຢູ່ທາງໃດລະພີ່ນ້ອງເອີຍ. ມັນກະຊິດັບແຕ່ເມືອງໄຊພູທອງ ແຕ່ວ່າເມືອງສອງຄອນຍັງໃຊ້ງານໄດ້ ໄຟຟ້າ ຄືທາງບ້ານເບົາໝີນີ້ຍັງໃຊ້ງານໄດ້ຢູ່ ແບັດຍັງມີໃຊ້ງານໄດ້ປົກກະຕິ. ແຕ່ວ່າໝູ່ບ້ານເຮົານີ້ ເຂດເມືອງໄຊພູທອງນີ້ ຖືວ່າຈົບເກມ ໃຊ້ງານບໍ່ໄດ້. ຄລິບກໍບໍ່ໄດ້ລົງໃຫ້ເບິ່ງຫັ້ນແຫຼະ ຕາມຫາເຈົ້າຂອງງົວກໍຍັງບໍ່ເຫັນ ຍັງບໍ່ຮູ້ເລີຍວ່າໃຜເປັນເຈົ້າຂອງງົວ. ມີແຕ່ເຈົ້າຂອງນາລາວກໍຊິເຜົາຫັ້ນແຫຼະ. ຍາມເຮັດນາມັນກໍຍາກ ເອົາໄປສຸມໄປນຳຫັ້ນແຫຼະ. ລາວກໍໄປບອກໃຫ້ຕາມຫາເນາະ ມັນພັດທຸກຢ່າງມັນກໍບໍ່ໄດ້ ບໍ່ໄດ້ຄືຫຍັງ ຝົນກໍຕົກ ຟ້າກໍເຫຼື້ອມ ເລີ່ມແຕ່ຝົນຕົກ ກໍຄືລາວໄປບອກໃຫ້ຕາມຫາເຈົ້າຂອງງົວ ແລ້ວກໍຝົນກໍຕົກເລີຍບາດນີ້ ຕົກມາຟ້າດັງ ກໍຕົກຍາວເລີຍ ຈົນຮອດທ່ຽງຄືນ ຈັ່ງໄດ້ໄຄແດ່ ຈັ່ງໄດ້ຢຸດ. ບາດນີ້ກໍຄືຢູ່ແຕ່ວ່າພີ່ນ້ອງ ຄືຍາມໄຮ່ຍາມນາຢູ່ແຕ່ວ່າ ດຽວກໍເຫັດປວກອອກແລ້ວນີ້ ພານ້ອງເນີຍນ້ອງນາຊາຫາເຫັດປວກແລ້ວນີ້ ເຂົ້າລະດູການເຮັດໄຮ່ເຮັດນາອີກແລ້ວ. ນັ້ນແຫຼະ ເຂົ້າລະດູການເຮັດໄຮ່ເຮັດນາ ປີນີ້ກໍຕ່າງປີກາຍອີກ ຕ່າງໄປອີກ ໂອ້ຍ ເນາະ ທຸກປີ ທຸກປີກໍປ່ຽນ ໝູນວຽນປ່ຽນໄປເລື້ອຍໆ ປ່ຽນໄປ ໂອ້ ຕ້ອງຍອມຮັບມັນຫາກວ່າຫັ້ນແຫຼະ ຢ່າງປ່ຽນໄປ ບໍ່ຄືເກົ່າຫຍັງກໍໄດ້. ອໍ ຕະກ້າເຮົານ້ຳຫຼາຍຢູ່ພີ່ນ້ອງເອີຍ ນີ້ ນ້ຳຕະກ້າຫຼາຍເລີຍ ແມ່ນກະຕົກກ້າກໍໄດ້ເດ້ນີ້ ເຕັມເລີຍນ້ຳຕະກ້າ ໃຫ້ນີ້ເຕັມເລີຍ ໄຖຫຸດໄວ້ຢູ່ ບໍ່ໄດ້ວັນອາທິດນະ ບໍ່ທັນແຫກນາຊ້ຳ. ຫຶ? ແມ່ອ້ອຍກໍໄຂ້ ໂທຫາອັນເຂົານ້ອງຫຼີດກໍມິດໃສ່ໝ້ອຍ. ວັດນາຫວ້າກະດັບຊະບໍ? ຄືວ່າຊ່ວງນີ້ຝົນຊິມາອີກບໍ່ຈັກ ຊ່ວງບ່າຍນີ້ ຄືຈັ່ງໃດແຫຼະພີ່ນ້ອງ. ນ້ຳມັນກໍປ່ຽນສີເລີຍ ຝົນຕົກໃສ່ບາດນີ້ ອອກມາສີນີ້. ເດັກໆກໍໄປກິນເຝີ ຫາກໍມາ ໄປສາກແບັດຢູ່ບ້ານນາຫົວຄຳ. ຕົ້ນໝາກຫຸ່ງເຮົາເປັນຕາຊິຈັບຢູ່ເດ້ ຈັບໃຫ້ກໍຍັງໄຄ. ໂອ້ຍ ຮ້ອນພີ່ນ້ອງເອີຍ. ນອນໜ້ອຍກໍນອນ. ອັນໝູມັນລະເວີດຢູ່ແຖວນັ້ນເນາະ ງົວບັກເຜືອກນະ ນ້ຳປາ. ຈັກວ່າງົວໃຜກໍກ່າວນຳໄປຫຍັງເນາະ. ສົງໄສຢູ່ ໝູມັນກໍວົນກິນຢູ່ໃນງົວນະຂາວນະ. ໄປແຊວຢູ່ຫົວນະ ຫຼັງເມືອ. ເອີ ມັນເນົ່າແລ້ວເດ້ ໃຜຊິຈູດ? ລາວບໍ່ຈູດ ໃຜຊິຈູດ? ກິນເຖາະເນາະ ໜ້າເຂົາ. ແຖວເຮົາມັນແຫ້ງແລ້ງພີ່ນ້ອງເອີຍ ງົວມັນກໍເລີຍແບບ ມັນບໍ່ໄຫວ ບາງທີມັນກໍຫິວນ້ຳ ກິນນ້ຳ ບາງເທື່ອຂາດນ້ຳ ບາງທີກໍຮ້ອນໃນ ມັນກໍຕາຍ ສັກໄປເລີຍ. ມັນແຫ້ງແລ້ງເດ້ ມື້ວານນີ້ຍັງແບບວ່າຂີ້ດິນຍັງໄຫງ່ກຸ້ມໆຢູ່ ປານນັ້ນຈະໃຫ້ເຫັດປວກອອກ ມັນເປັນໄປບໍ່ໄດ້. ຄືແບບນີ້ນະແມ່ນຢູ່ນີ້ ຟັງເບິ່ງສາມສີ່ມື້ນີ້ ບໍ່ໂລບໍ່ຈັກແຫຼະເຫັດປວກ. ອາທິດຫ້າຄືນມາຈູດແລ້ວເນາະ. ມີແດງໆເນາະ ແດງມຸມ ໆ ມີເຊືອກ ຊິໄດ້ລູກໜຶ່ງຫຼືວ່າອັນໃດ? ໜ້າຈະເປັນແມ່ນາງນະເບິ່ງ ເບິ່ງວ່າຄືແມ່ຕັນເດ. ມັນຊິຕາຍມັນໄຂ່ຊິເນາະ ເປັນຫົວແມ່ນາງເດ ເບິ່ງມັນຕັນ ມັນຊິພີຢູ່ຊິພີ ພີ ບໍ່ ມັນຈະເປັນຫົວແມ່ຕັນນີ້ແຫຼະ ມັນຕາຍ. ເບິ່ງກໍຄືຊິຫົວແມ່ຕັນໃຫຍ່ໆ ແມ່ຕັນແມ່ນາງມັນຈະເປັນ. ເຈົ້າຂອງນາເຂົາຊິເຜົາເອງບັດນີ້ ເພາະວ່າຕາມຫາເຈົ້າຂອງກໍບໍ່ໄດ້ປະກາດຕາມຫາເດ້ ເພາະຝົນກໍຕົກ ຄືວ່າບໍ່ມີການ ເຂົາກໍບໍ່ມີການມາຖາມເຫັນງົວເຫັນຫຍັງເລີຍບໍ ກໍມິດສະໝ້ອຍຢູ່. ແຕ່ວ່າງົວເຂົານະວົນຢູ່ແຖວນັ້ນ ແຊວຢູ່ປາງໃດ ກິນຢູ່ນຳປ່າຫັ້ນແຫຼະ ເປັນພຽງຫາງເຂົານະ ກໍຢາກກັນ ຄືຫຼັງເມືອກໍມີ ນອນນີ້ ແມ່ນມຸມມິມໆ ຫຼັງເມືອກໍ ຕົວບໍ່ເມືອກໍກິນຢູ່ນຳເຮົາແຫຼະ. ໄປພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ຟັງເບິ່ງອີກແຫຼະ ຝົນກໍເທື່ອມັນມາຂວບເກົ່າ ແຕ່ວ່າໄຟຍັງບໍ່ມາຕອນນີ້ພີ່ນ້ອງ ຈະຄົບ 24 ຊົ່ວໂມງແລ້ວ ຍັງບໍ່ທັນເຫັນມາເລີຍ. ໂອ້ຍ ເຈັງເລີຍຄັນແບບນີ້ ເຈັງເລີຍ. ອ້າວ ຜູ້ຄອນ ໃສ່ຜູ້ທອງ.